ພູຜາປ່າໄມ້ປະເທດເກົາຫຼີໃຕ້ພີ່ນ້ອງ. ບອກເລີຍວ່າ ເຫັນບໍ່ທຸກຄົນ ໂຄດແປນເລີຍພີ່ນ້ອງ. ເຫັນສັດເປັນໂຕຟານໂຕປາເຫັນເບິດ ມັນຢູ່ບ່ອນໃດບ່ອນໃດ ມັນໄປເປັນໝູ່ເປັນໝູ່ຫັ້ນນະ ເຫັນເບິດພີ່ນ້ອງ. ມັນບໍ່ຄືບ້ານເຮົາພີ່ນ້ອງ ບ້ານເຮົານີ້ ໂອ້ຍ ຈະໄປຕ້ອງໄດ້ທາງເດ້ ເສັ້ນທາງເຮົາຊິໄປນະ ຖ້າບໍ່ທາງນີ້ກັບມາບໍ່ຈື່ເລີຍເດ້ບ້ານເຮົານະ. ອັນນີ້ເກົາຫຼີໃຕ້ນີ້ ປ້າ ໂຄດແປນພີ່ນ້ອງ. ກຳປັນຂຶ້ນມາທ່ຽວຊົມເບິ່ງທຳມະຊາດເກົາຫຼີໃຕ້ວ່າ ພູຜາປ່າໄມ້ບ້ານເຂົານີ້ມັນຊິເປັນແນວໃດເນາະ. ກຳປັນກໍເລີຍຂຶ້ນມາຊົມເບິ່ງພີ່ນ້ອງ ກໍບອກເລີຍວ່າປະມານນີ້ພີ່ນ້ອງເນາະ. ອັນນີ້ເປັນທາງໂຕຟານໄປ ໂຕໝູປ່າໄປພີ່ນ້ອງ ວ່າເປັນແຖວສຳລາບພີ່ນ້ອງ. ນີ້ເຫັນບໍ່? ໂອ້ ຄັນນາຍພານບ້ານເຮົາເຫັນຈັ່ງຊີ້ແມ່ນ ໂອ້ ຖືກໃຈຂະໜາດແຫຼະ ໃສ່ແຮ້ວນະ. ແຕ່ວ່າເກົາຫຼີໃຕ້ເພິ່ນບໍ່ໃຫ້ເຮັດເດີ ໂລໂລເລເລນະ ບໍ່ໄດ້ເຮັດອໍແອນະ ເພິ່ນຈັບພີ່ນ້ອງເອີຍ ປັບໃໝ ໃສ່ລະບຽບໃສ່ໂທດ ໂອ້ ໂຄດໜັກ. ກົດໝາຍເກົາຫຼີໃຕ້ນີ້ໂຄດເຄັ່ງພີ່ນ້ອງ ຢ່າໄປເຮັດ. ນີ້ ປ້າ ສ່ວນຫຼາຍກໍມີແຕ່ຕົ້ນໄມ້ແປກພີ່ນ້ອງ ຕົ້ນໄມ້ແປກໂຄດຫຼາຍ ຕົ້ນໄມ້ແປກພີ່ນ້ອງ ຕົ້ນໄມ້ປອກໄມ້ແປກຫຍັງຕ່າງໆ ພີ່ນ້ອງເຫັນບໍ່? ນີ້ ສ່ວນຫຼາຍມີແຕ່ຕົ້ນໄມ້ແປກພີ່ນ້ອງ. ນີ້ ສຽງນົກສຽງກາ ມາຟັງສຽງນົກສຽງກາຮ້ອງ ມາເບິ່ງໂຕສັດປ່າເກົາຫຼີໃຕ້ນີ້ ບອກເລີຍພີ່ນ້ອງ ສຸດຍອດພີ່ນ້ອງ. ໂຕຟານມັນບໍ່ຄືໂຕຟານບ້ານເຮົານີ້ ມັນຊິແດງໆ ມັນບໍ່ຄືເດ້ ມັນຢາກແບບຄ້າຍໆແບບ ສີແບບເທົາໆໜ້ອຍໜຶ່ງນະ. ນີ້ພີ່ນ້ອງ ອັນນີ້ຍັງເຫັນໃບຂຽວເດ້ພີ່ນ້ອງ. ຄັນຮອດຊ່ວງຫິມະຕົກ ຊ່ວງມັນໜາວນີ້ ໂອ້ ບໍ່ເຫັນເລີຍພີ່ນ້ອງ ໃບຂຽວນີ້ຕາຍເບິດເລີຍພີ່ນ້ອງ ຫຼົ່ນໝົດ. ຄືຈັ່ງຊີ້ນີ້ ໂຕມັນຫຼົ່ນນີ້ ເຫັນບໍ່ ໂຕມັນຖືກຫິມະ ຖືກລະດູໜາວຫັ້ນນະ ລະດູຮ້ອນແລ້ວມັນກໍຊິປົ່ງອອກມາເບິດນີ້ຊີ້. ຄົນເກົາຫຼີເຂົາເຈົ້າລ້ຽງຕໍ່ພີ່ນ້ອງ ຕໍ່ເຂົາເຈົ້າຊິງ່ອມໄວ້ຈັ່ງຊັ້ນ ເຫັນບໍ່ພີ່ນ້ອງ ເຫັນບໍ່? ມັນເປັນຮັງຕໍ່ເດ້ທຸກຄົນ ເປັນຮັງຕໍ່ເດ້ ຮັງຕໍ່ເກົາຫຼີເນາະ ເຂົາເຈົ້າໝາຍໄວ້ເປັນສັນຍະລັກໄວ້ເນາະ ບໍ່ໃຫ້ໃຜມາລົບມາກວນເດ້. ນີ້ເຫັນບໍ່ທຸກຄົນ? ນີ້ ໂອ້ ເຂົາໝາຍໄວ້ ປ້າໂທ້ ທາງໃນພີ່ນ້ອງ ບອກເລີຍວ່າໂຄດສະອາດເລີຍ ຢູ່ພື້ນນີ້ພີ່ນ້ອງ ໂຄດສະອາດເລີຍ ບັນຍາກາດກໍໂຄດໄດ້ພີ່ນ້ອງ. ເອົ້າ ໃຜຖ້າໄດ້ມາເກົາຫຼີເນາະ ຢາກມາຊົມກໍມາພີ່ນ້ອງເນາະ ແຕ່ວ່າຢ່າຄິດທຳລາຍຊັບພະຍາກອນຂອງເກົາຫຼີໃຕ້ເດີ. ຈະເປັນອີ່ຫຍັງກໍແລ້ວແຕ່ພີ່ນ້ອງ ຫ້າມທຳລາຍເນາະ ເບິ່ງໄດ້ພີ່ນ້ອງ ທ່ຽວຊົມໄດ້ເນາະ ຫ້າມທຳລາຍເດັດຂາດພີ່ນ້ອງ. ເອົ້າ ມາຝາກສ່ຳນີ້ແຫຼະພີ່ນ້ອງເດີ ດຽວກໍໄປຈະເລາະຊົມໄປເທື່ອລະເລັກເທື່ອລະນ້ອຍພີ່ນ້ອງ. ເອົ້າ ບາຍບາຍເບິດສູ່ຄູ່ສູ່ຄົນ.